ພີ່ນ້ອງເອີຍ ເປີດພາບ ຫຼືວ່າຕັດພາບມາອີກທີ ກະເຂົ້າມາທາງອ້າຍບ່າວອານຸ ພານ້ອງບຸດສະບາມາ ພີ່ນ້ອງເອີຍ. ມື້ນີ້ກະພິເສດໜ້ອຍໜຶ່ງ ນ້ອງເພິ່ນກະຍັງມາຫຼິ້ນນຳອ້າຍ ພີ່ນ້ອງ. ເຫັນທາງອ້າຍເອົາລົງວ່າ ທາງແມ່ຂອງແມ່ເຖົ້າບໍ່ສະບາຍ ພີ່ນ້ອງເອີຍ ກະເລີຍມາແວ່ຫຼິ້ນ. ກະມື້ນີ້ກະໄດ້ພາທາງນ້ອງບຸດສະບາມາຫາທາງອ້າຍເລີຍມື້ນີ້ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ນ້ອງບຸດສະບາເພິ່ນຢູ່ໃນ ພີ່ນ້ອງເອີຍ ເພິ່ນພຸ້ນໄປອຸ້ມທາງນ້ອງເອວາ ພີ່ນ້ອງເອີຍ. ກະໄດ້ຂຶ້ນມາມື້ນີ້ ກະຂຶ້ນມາອັນນັ້ນແຫຼະ ພີ່ນ້ອງເອີຍ ມາຫາອ້າຍ ເຫັນອ້າຍເພິ່ນລົງຄລິບເລື່ອງອັນນັ້ນ ເລື່ອງຂອງແມ່ເຖົ້າບໍ່ສະບາຍ ພີ່ນ້ອງເອີຍ. ກະອີ່ຕົນທາງອ້າຍ ແລ້ວກະເລື່ອງບ້ານແດ່ ພີ່ນ້ອງເອີຍ. ເຫັນອ້າຍເຮັດຜູ້ດຽວ ກະເລີຍມາເບິ່ງ ມາຖາມມາຫຼິ້ນ ພີ່ນ້ອງເອີຍ ຖາມຂ່າວຖາມຄາວ. ບໍ່ໄດ້ມາຮ່ວມງານກັບອ້າຍກະດົນເຕີບ ພີ່ນ້ອງເອີຍ. ທາງບ່າວຊາຍກະຢາກເຂົ້າເປັນເດືອນນະ ຈັ່ງໃດກະເປັນທິດ ພີ່ນ້ອງ ຕັ້ງແຕ່ພຸ້ນ ຕັ້ງແຕ່ເຮັດເຮືອນນ້ອງບຸດສະບາ ບໍ່ໄດ້ເຂົ້າມາ. ໄປ ດຽວເຂົ້າໄປຫາທາງອ້າຍ. ໂອ້ ພຸ້ນ ເຕັ້ນເລີຍ ເຕັ້ນດອງແດງ. ແມ່ບໍ່ມັກນະ ນັ່ງນະ. ສະບາຍດີເດີ. ສະບາຍດີພີ່ນ້ອງ. ສະບາຍດີນ້ອງເອວາ. ໂອ້ ສະບາຍດີເດີ. ນະ ຍິ້ມເລີຍ. ໂອ້ຍ ລຸຍ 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 ມັນຍິ້ມເລີຍ. ມັນມັກໄດ້ແບບຈັບນະ. ເຕັ້ນເລີຍ ດອງໆແດງ ໆ. ເປັນຢູ່ບໍ່ອຸ້ມ? ເລີຍລະຫະ ຍິ້ມເລີຍນະ ຍິ້ມເລີຍ. ຍິ້ມຄັກໜ້ອຍ ລຸຍ ລຸຍ. ບໍ່ ຄັນເຮົາຈັບແລ້ວມັນມັກລະຍິ້ມ. ເອົາ ຊິອອກແລ້ວນີ້ ມັນຊິອອກ. ເຕັ້ນເລີຍ. ມາຫຍັງ? ມາຫຼິ້ນນີ້ແຫຼະ. ດົນແລ້ວບໍ່ໄດ້ມາ. ດົນແລ້ວເດ້ພີ່ນ້ອງເອີຍເນາະ. ບ່າວຊາຍກະແຕ່ພຸ້ນແຫຼະ ໄປຖ່າຍຄລິບ ເຮັດບ້ານ. ບ່າວນົງກະບໍ່ໄດ້ລົງເລີຍ ຕອນເຮັດເຮືອນນ້ອງບຸດສະບາເພິ່ນ. ແຕ່ພຸ້ນ ຄາວຽກ ຕອນກະມີເວລານະ. ນີ້ກະແມ່ເຖົ້າເຈັບ ພີ່ນ້ອງເອີຍ. ໄຄແນ່ເນາະແມ່ເຖົ້າ. ຍັງ ຍັງຢູ່ ຕອນນີ້ຍັງຢູ່ໂຮງໝໍ. ໂຮງໝໍ. ຈັກໜ້ອຍລະຊິເຂົ້າໄປເບິ່ງເພິ່ນ ລາວໄປສັກຢາອັນນີ້ເດ້. ເອວລິນເພິ່ນນີ້ ເຈີເຂັມແລ້ວມື້ນີ້ ບໍ່ໄດ້ດີດດອກແນວນັ້ນ. ຕອນນີ້ດີດໂລດນີ້ ໃຫ້ດີດອັນນັ້ນນີ້ແລ້ວໆ. ອັນນີ້ຍັງດີດໄດ້ຢູ່ຕອນນີ້ ບັດແລ້ວ ແລ້ວເລີຍແລ້ວບັດແລ້ວ. ຈະໄດ້ບໍ່ໄດ້ດີດອັນນີ້ແລ້ວນີ້. ຍັງເຫັນກ້ອງຍັງແນມເນາະ. ໂອ້ຍ ມັກນະ ຖ່າຍກັບເອື້ອຍ. ພຸ້ນ ມັນຊິຢູ່ຊື່ ໂອ້ ມື ຢ່າກິນໝົດນະ ຫຍ້ຳໝົດນະ. ຄັນເປັນຍ່າງຄືຊິໄປເລີຍ. ໂອ້ຍ ເກັ່ງຫາເບິ່ງອັນນີ້ ລຸຍ ລຸຍອີກ. ຢ່າເບິ່ງແຕ່ໂຕມັນ. ຕອນນັ້ນຍັງນ້ອຍໆ ຕອນນັ້ນເບິ່ງ ບັດມາດຽວນີ້ ໂອ້ໂຫ 6 ໂລເລີຍ. ຍ່າເພິ່ນບໍ່ໄດ້ມາເບິ່ງນະ ດົນເດ້ ເດືອນປາຍເນາະ ໄດ້ເດືອນ. ຄືຍັງມາອຸ້ມຕອນນີ້. ໂອ້ ຂ້ອຍເຈະ ຂະໜາດວ່ານ້ອຍໆ ຊ່ຳນີ້ເຈະຄາວດຽວກັນນັ່ງເນາະ. ໂຕມັນແໜ້ນເດ້ ໂຕມັນ. ແໜ້ນໝົດເລີຍນີ້. ປ້ອນເຂົ້າກໍບໍ່ຫານ ທັນຫານປ້ອນເຂົ້າປຽກ ຢ້ານມັນເຈັບທ້ອງ ກະເພາະມັນນັ້ນແຫຼະ. ມັນຍັງບໍ່ທັນນັ້ນເດ້ ບໍ່ເຊົາຫຍ້ຳ ບໍ່ທັນໃສ່ໄດ້ເຂົ້າ ກະເພາະມັນຍັງທັນບົດ. ມັນບໍ່ນັ່ງດອກ. ໂອ້ຍ ໂອ້ຍ ແຮງເຈົ້າຈັບເລີຍນະ ແຮງມັກເດ້ ແຮງມັກດີ. ຢ້ານເຮົາແຕ່ເມື່ອຍເອງ. ຄັນມັນນັ່ງນີ້ດີເດ້ນີ້ ຢູ່ໄດ້ດົນແດ່ເນາະ. ຢູ່ກັບຂ້ອຍບໍ່ໄດ້ເດ້ດົນນີ້. ບໍ່ໄດ້. ໂອ້ຍ ຖືກກັນບໍ່ຈັກ. ບໍ່ເກີນ ຢູ່ນຳພໍ່ຍາມໃດມີແຕ່ໄຫ້. ບໍ່ເກີນ 5 ນາທີນະ ຍັງບໍ່ໄດ້ດອກ 5 ນາທີ ໄຫ້ນະ. ບໍ່ຢືນເດ້ ມີແຕ່ເອົານັ່ງອັນນີ້ໂກດ ມັນມຸດມັດ ເປັນລູກໂປ່ງເນາະ ເປັນແບບທ້ອງຕຶງ ແບບມັນຢາກຍື່ນເລີຍນີ້ ເຫັນບໍ່? ມັນມັກຍື່ນເລີຍ. ກິນແລ້ວເຂົ້ານຳ? ກິນແລ້ວ ວ່າກິນເຂົ້າ ກິນແລ້ວກໍຂຶ້ນມາ. ແລ້ວໝົດເລີຍຕິເຮືອນ? ແລ້ວແຫຼະ. ໝົດເທົ່າໃດ? ໝົດລວມພໍດີ 10 ສະເພາະແຕ່ອັນນັ້ນຜູ້ໃຫຍ່ຊ່ວຍ 10 ເງິນນະ ແລ້ວກະ 10 ລ້ານນີ້ນະ. ມີແຕ່ຜູ້ໃຫຍ່ບໍ່? ແຕ່ຜູ້ໃຫຍ່ຊ່ວຍ. ດີນີ້ ດີແລ້ວ ແລ້ວໄດ້ເຮືອນແລ້ວເນາະ. ນີ້ໄດ້ເຮືອນກໍໄດ້ເດ້ບາດນີ້ ໄດ້ເບິດ. ສັງກະສີໃໝ່ ແນວແອ້ມໃໝ່ ສັງກະສີພໍດີ 70 ພຸ້ນ 70 ແຜ່ນ. 70 ແຜ່ນ 71 ແຜ່ນ. ທຳອິດໄປຊື້ 64 ບໍ່ພໍ. ບໍ່ພໍແລ້ວ ຝົນຕົກກໍບໍ່ໄດ້ຮົ່ວແລ້ວບາດນີ້. ໂດຍ ບໍ່ ຕະກີ້ນີ້ເບິ່ງແຕ່ບ່ອນນອນມັນພໍແລ້ວພີ່ນ້ອງເອີຍ. ໂອ້ຍ ຢ່າວ່າຮົ່ວໝົດເລີຍທາງນັ້ນ. ແຜ່ນລຽບບໍ່? ຊື້ແຜ່ນລຽບບໍ່? ແຜ່ນລຽບ ເປັນເບົາໂກ້ໄປຊ່ອຍພີ່ນ້ອງ. ມາລົງຕອນນັ້ນຄາວຽກເຮັດເຮືອນນີ້ແຫຼະ. ອັນນີ້ກໍຍັງຊິໂຈມຝານັ້ນພີ່ນ້ອງເອີຍ ແຕ່ເບົາມິກກໍໄປວຽງບາດນີ້ ຊິໂຈມຝາຫ້ອງນ້ຳ ມື້ໃດມື້ໜຶ່ງແຫຼະຊິເອີ້ນເບົາສາຍຂຶ້ນມາ. ຄິດວ່າຊິໂຈມແລ້ວກໍຍັງຊິ ເຂົາຍັງເບິ່ງຄລິບຢູ່ວ່າມື້ໃດອ້າຍຊິແຊັດມາ. ນີ້ ແລະ ສາມສີ່ຄົນພຸ້ນໄດ໋ ຈັ່ງໃດ ສ່ຳນັ້ນແຫຼະ. ຝາບັກໃຫຍ່ ບັກໃຫຍ່ ໃຫຍ່ ແມ່ນຢູ່ສາມແຜ່ນ ແຕ່ວ່າ ໂອ້ຍ ມັນໜາເດ້ ໜາ ພີ້ໜາ ໜາ 5 ໜາ 10. ບໍ່ມີກໍວ່າປີໃໝ່ບໍ່ ຫົວໜ້າອັນນັ້ນບໍ່ ອີສັງ ບໍ່ໄດ້ຈ້າງ. ແຕ່ວ່າອັນນັ້ນ ເຫັນອັນນັ້ນ ເພິ່ນຊິມາເດ້ ພໍ່ແຂກເພິ່ນວ່າຊິມາ ວ່າຊິໄປຫາເບົາມິກເພິ່ນວ່າ. ມາແຕ່ອາເມລິກາບໍ່? ແມ່ນ ວ່າຊິມາທີ່ ມາຢາມ ປາຍ. ເພິ່ນມາຢາມບໍ່? ເພິ່ນຊິມາລາວ ມາຢູ່ເລີຍ. ເພິ່ນຢູ່ລາວນີ້ ເພິ່ນວ່າຊິເຂົ້າໄປຫາເບົາມິກ. ເພິ່ນຢູ່ລາວບໍ່? ແມ່ນ ຢູ່ວຽງຈັນ. ເພິ່ນໄປຫຍັງຢູ່ອາເມລິກາ ເຮັດວຽກ? ຈັກ ບໍ່ໄດ້ຖາມ ມີແຕ່ແຊັດອັນ ຊິໄປຫາເບົາມິກ. ແມ່ນ ໄປໃຫ້ເອົາເຟສເບົາມິກ ແລ້ວກໍໄປຫາເບົາມິກ. ບາງທີຖ້າອັນນັ້ນເພິ່ນວ່າຊິລົງມາ ວ່າຊິລົງມາ ມາກັບເບົາມິກ ລົງມານີ້ເພິ່ນວ່າ. ທີ 26 ນີ້ເພິ່ນວ່າມາລາວ. 26 ຊິແມ່ນປີໃໝ່ພຸ້ນແຫຼະເພື່ອຮອດ. 26 ມາລາວກໍ ລົງມາລາວກໍປະມານບໍ່ເຖິງສອງມື້ດອກ ຂີ່ຍົນມາ. ອຸ້ຍ ນ້ຳລາຍໄຫຼເດ້ ໂອ້ຍ ນ້ຳລາຍໄຫຼເລີຍເດ້. ຫົວ ຫົວ ຄືຊິເມື່ອຍແລ້ວນະເບິ່ງ. ມັນບໍ່ເມື່ອຍດອກ ມັນຍັງດີໃຈນະ ເຕັ້ນ. ກິນແຕ່ເຂົ້າ ສຳບໍ່ໄດ້ກິນຫຍັງ ໄດ້ກິນເຂົ້າ. ໄປ ຍັງກິນແຕ່ນົມ ກິນແຕ່ນົມເອົາ. ເຂົ້າບໍ່ໄດ້ກິນ ຢ້ານບໍ່ທັນຫານໃຫ້ນະ ຢ້ານເຈັບທ້ອງ. ຈັກເດືອນນະ? ທີ່ 4 ເດືອນເນາະ. 4 ເດືອນ 4 ເດືອນກັບໜຶ່ງມື້ນີ້. 4 ເດືອນ ອີລຸຍ ອີລຸຍ. ວານນີ້ເດ້ 15 ວັນທີ 15 ເພິ່ນເກີດ. ໂອ້ໂຫ 4 ເດືອນຄວາມ ແມ່ນຢາກຍ່າງເລີຍເດ້. ໂອ້ໂຫ ຍ່າເພິ່ນເຫັນນີ້ ໂອ້ຍ ດຸຍໆ ຈັບໄປເລີຍແຫຼະ. ໂອ້ໂຫ ແຮ່ງຍ່າມັກດີແລ້ວນີ້. ຫຶມໆໆເລີຍເດ້ພຸ້ນ. ຢາກໄດ້ຕົວນີ້ບໍ່? ເອົ້າ ເປັນບໍ່ຈັບ? ເອົ້າ ມັນບໍ່ເປັນຫຍັງດອກ ຍັງບໍ່ທັນເປັນດອກ. ເອົ້າ ບໍ່ເປັນຈັບຫາ ຢາກໄດ້ແຕ່ບໍ່ເປັນຈັບ. ແມ່ນ ມືຍັງກຳ. ບໍ່ມີ ເປັນເດືອນນັ້ນແຫຼະ. ນີ້ວັນທີເທົ່າໃດເພິ່ນໄປ? ທີ 8 ໄດ້ບໍ່ມີໄປ ໄປວັນທີ 8 ບໍ່? ທີ 8 ກະນີ້ 16 ກະແປດມື້ ຮອດເດືອນ. ກຳລັງທິດໜຶ່ງ ທິດປາຍ ທິດໜຶ່ງເອງ. ຫຼືວ່າທີ 8 ເດືອນຫຍັງ ເດືອນນີ້ບໍ່ ເດືອນ 3 ແມ່ນ. ອໍ ເດືອນ 3 ຫັ້ນແຫຼະ ເພິ່ນໄປວັນທີ 8 ເດືອນ 3 ເນາະ. ເພິ່ນທີ 5 ນີ້ແຫຼະ ທີ 5 ບໍ່ ທີ 5 ທີ 6 ນີ້ແຫຼະ ປະມານນັ້ນແຫຼະ ທີ 5 ທີ 6 ເພິ່ນໄປ ກະໄດ້ ຫຼາຍໄດ້ຄົນຕາມໄປຢູ່ບ້ານ. ເຫັນຢູ່ດອກ ໄປຂຶ້ນໄປ ຄົນໄປຫຼາຍ. ເບົາແອເບົາຫຍັງກໍໄປ ແມ່ນ ໄປເຮັດວຽກບໍ່ທັນແຫຼະ ບ່ອນດຽວແຫຼະ ເພິ່ນແຫຼະຕິດຕໍ່ ຍາວເລີຍ ຍາວຢຽດ. ແຮງມ່ວນດີແຫຼະ ຢູ່ຄົນຫຼາຍ ຄົນຫຼາຍມ່ວນ. ຖ້າໝູ່ລົງມາປີໃໝ່ ໂອ້ ສະບາຍໂລດ. ຖ້າເພິ່ນບໍ່ຢາກລົງກໍໄດ້ ຫາວຽກເທົ່ານັ້ນ. ຫາວຽກ. ຫາເລີຍວຽກ. ກໍຊິຖາມທາງນ້ອງເພິ່ນອີກ ຖາມທາງນ້ອງອັນນັ້ນ ເພິ່ນເຮັດວຽກບໍລິສັດອີ່ຫຍັງ ລອງຖາມ ຖ້າວ່າເຂົາຮັບອີກ ໃຫ້ເພິ່ນໄປສະໝັກຢູ່ຫັ້ນ ບໍລິສັດນັ້ນ ພວກບ້ານກະດອນດອກຫຼາຍ. ແບບເຂົາໄປ ເຂົາໄປນະ. ຄົນບ້ານກະດອນໄປ ຖ້າເຮັດວຽກຢູ່ວຽງມັນກໍສ່ຳກັນຢູ່ໄທຫັ້ນແຫຼະ. ສ່ຳກັນນັ້ນແຫຼະ. ເພາະວ່າຄ່າໃຊ້ຈ່າຍ ແຮ່ງຄັນກິນເຂົ້າເຂົາແຮ່ງຄັກ. ຢູ່ໄທ ໂອ້ຍ ມັນແມ່ນຢູ່ເດືອນດີ ແຕ່ວ່າຄ່າໃຊ້ຈ່າຍມັນຫຼາຍເດ້ ຄ່າຫ້ອງ ຄ່ານ້ຳ ຄ່າກິນ ຄ່າອິນເຕີເນັດ ຄ່າກິນ ຄ່າເນັດ ຄ່າໄຟ ຫຼາຍ. ຢູ່ຫັ້ນກໍ 6 ລ້ານ ກໍໄທກໍສ່ຳໝື່ນ. ກໍໝື່ນ 12,000 ຢູ່ໄທ ໝື່ນສູງສຸດແລ້ວ. ໄປແລກໆກໍ 10,000 ຫັ້ນແຫຼະ. ໄປໃໝ່ໆກໍ 10,000. 10,000 ດີບໍ່ດີໃໝ່ໆນີ້ ແປດເກົ້າພັນຊະ. ສ່ຳນັ້ນແຫຼະ ໃໝ່ໆ ເຫຼືອເຂົາອັນນັ້ນ ກໍຕັດແປດເກົ້າພັນ. ກໍຄືໝູ່ແຫຼະ ລາວໄປ ໝູ່ບ່າວນົງພີ່ນ້ອງເອີຍ ໄປຢູ່ໄທ ກໍມາເດ້ນີ້ ສອງຜົວເມຍນັ່ງຂາຍເຄື່ອງຢູ່ຕະຫຼາດ ກໍບໍ່ໄປບໍ່ໄທບໍ່ໄດ້ແລ້ວ ເພິ່ນວ່າຍອມ. ຍອມ. ໄປໄທ 3-4 ປີ ເພິ່ນວ່າບໍ່ໄດ້ຫຍັງມາ ເພາະວ່າມັນແລ້ວແຕ່ເດ້ພີ່ນ້ອງເນາະ ເຫັນວ່າຢູ່ໄທກໍ ມັນແລ້ວແຕ່ເຮົາ ເອີ້ນວ່າເຮົາຮັບຫຼາຍອາຊີບຜູ້ໃດ ແບບເຮັດຕອນກາງເວັນເຮັດໂຕນີ້ ກາງຄືນໂຕນັ້ນເທົ່ານັ້ນ ເຮັດແບບອາຊີບອິດສະຫຼະ ເອີ້ນວ່າແບບເດັກເສີບນະ ໄປເລີຍ ແຕ່ລະຮ້ານມັນຊິໄດ້ຕິບໄດ້ຫຍັງ ອັນນີ້ກໍຊິໄດ້ຫຼາຍ. ແບບເຮັດງານໂຕນີ້ ກໍຕໍ່ງານໂຕນັ້ນເລີຍ. ແຕ່ວ່າງານກໍ່ສ້າງນີ້ ເຮັດງານກໍ່ສ້າງນີ້ກໍໄດ້ ແຕ່ວ່າກໍຄືກັນຫັ້ນແຫຼະ ມັນກໍໃຊ້ຫຼາຍ ຄ່າໃຊ້ຈ່າຍຫຼາຍເດ້. ບ່າວຊາຍນີ້ຊິຮູ້ຢູ່ດອກ ເພາະວ່າຈະໄປໄທນີ້ ຄົນໄປນີ້ຊິຫາເງິນຍາກທີ່ສຸດເລີຍ. ຄັນພວກຢູ່ເຮືອນນີ້ ຄິດວ່າໝູ່ໄປຫາເງິນນີ້ຊິໄດ້ເງິນນີ້ນະ ສະບາຍ ມີແຕ່ຢາກຂໍຢາກຢືມ ຢາກໄດ້ເງິນ ແຕ່ສຸດທ້າຍຜູ້ໄປຫານີ້ຈົນຊິຕາຍແລ້ວ ອົດກິນ ບາງຄັ້ງນີ້ກິນໄຂ່ ບາງຄັ້ງກິນໝີ່ຫັ້ນແຫຼະ. ຢາກຊິກິນອາຫານແຊບໆຄືຢູ່ລາວນີ້ບໍ່ໄດ້. ກິນໝີ່ 10 ບາດ 20 ບາດ. ຢາກກິນຊຸບຜັກນີ້ກໍຊື້ ຜັກກໍຊື້ ຢາກກິນກຸ້ງກໍຊື້. ເຮົາໄປຫາບໍ່ມີເວລາເດ້ ຊິໄປຫາຫຍັງ ມັນບໍ່ມີຫ້ວຍຮ່ອງຄອງບຶງເດ້. ບໍ່ມີ ຢູ່ນະ ມານີ້ກໍແນ່ດອກ ຢາກກິນຜັກເຮົາກໍປູກເອງ. ເບິ່ງດູດມື ດູດແລ້ວແຫຼະອັນນັ້ນ ທົ່ວທຸກມຸມເນາະ. ມັນເບິ່ງເດ້ ແຕ່ວ່າເດືອນໜຶ່ງຈັກບໍ່ທັນເຫັນ. ໃສ ໄດ້ລະຂ້ອຍ ໄດ້ແຫຼະ ແຕ່ເດືອນສອງ ແຕ່ເດືອນສອງ. ເຈົ້າເຮັດເຮືອນ ເຈົ້າໄປເຮັດເຮືອນນ້ອງບຸດສະບາກໍເດືອນສອງ ວັນທີ 10. ກໍໄດ້ແຫຼະເດືອນໜຶ່ງ. ແຕ່ເຈົ້າ ຕອນເບົາລາວນີ້ ເຈົ້າບໍ່ໄດ້ມາເນາະ ເຮົາບໍ່ໄດ້ເຂົ້ານີ້ເນາະ ໄປພຸ້ນເລີຍເນາະ. ພຸ້ນເລີຍ ບໍ່ໄດ້ໂຕເຫັນມັນຊ້ຳ ມັນໄປພຸ້ນເລີຍ ໄປພຸ້ນເລີຍ. ບໍ່ມີມາເນາະ ບໍ່ໄດ້ເຫັນ. ພໍຊິໄປນັ້ນພຽງເອີຍ ແຕ່ມື້ໃດມື້ໜຶ່ງຫັ້ນແຫຼະ ມື້ອື່ນມື້ຮືຫັ້ນແຫຼະ ເບິ່ງກ່ອນແມ່ເຖົ້າກ່ອນ ແຊັດບອກ. ມື້ໃດມັນຊິໂຈມຫັ້ນແຫຼະ ຊິຫາ. ມື້ວານນີ້ກໍນັ່ງເບິ່ງຢູ່ຫັ້ນແຫຼະ ຈັກຊິເຮັດແນວໃດ ໂຈມຂຶ້ນຜູ້ດຽວ ໃຫ້ດວງຕາຈັບກ້ອງດຶງຂຶ້ນຍັງບໍ່ຂຶ້ນ. ຄວາມໜາ ໂອ້ຍ ແຕ່ງັດນີ້ຍັງມັນຊິບໍ່ໄປເລີຍ. ຄົນດຽວບໍ່ໄດ້ດອກ. ຄວາມໜາ ແຕ່ສອງຄົນຍັງບືນແຜ່ນ ບໍ່ໄດ້ ບໍ່ໄດ້ ສອງຄົນຍັງບໍ່ໄດ້ ຂ້ອຍງັດຍັງບໍ່ຂຶ້ນ. ປະມານສີ່ຫ້າຄົນນີ້ແຫຼະ. ສ່ຳສີ່ຄົນ ເພາະວ່າໃນລະສອບເດ້ ແຜ່ນລະສອບເລີຍ. ແຜ່ນລະສອບໂລດ. ໂອ້ ມັນໜາເດ້ ທັງຫີນທັງປູນອີກເນາະ. ສາມສອບເດ້. ແຜ່ນລະສອບ ແຜ່ນລະສອບໂລດ ໜາເປັນໜາ. ຊິໂຈມຂຶ້ນພີ່ນ້ອງເອີຍ ຕັນນະ ຢ້ານຫຼານສາວນີ້ແຫຼະ. ເພິ່ນໄປເຮັດນັ້ນແຫຼະເນາະ ລູກຂອງນ້ອງ ບໍ່ທັນໄດ້ເບິ່ງເນາະ. ຢ້ານ ເພາະມັນເລິກແຮງເດ້ພີ່ນ້ອງ. ຕົກແລ້ວເລີຍນີ້. ໂອ້ຍ ມັນເລິກແຮງນີ້ 4 ແມັດປານນັ້ນ. ບ່າວນົງກໍເລີຍວ່າຢາກຕັນໄວ້ຈົບ ບັດມີເງິນຈຶ່ງຄ່ອຍເຮັດຕາມຫຼັງອີກ ເຮັດເທື່ອເລັກເທື່ອນ້ອຍເອົາ. ອັນນັ້ນສວນນັ້ນຢູ່ໃສ? ສວນອ້າຍບ່າວຕຽງຢູ່ໃສ? ພຸ້ນ ກົງຕູນ ກົງຕູນພຸ້ນ. ໂອ້ ກໍບໍ່ໄກດອກ ຄະດີຂີ່ໄປ ເຫັນບ່າວໂກແຊັດມາ ມາເດີ ໄດ້ວ່າ 20 ປາຍຫຼັກນີ້ແຫຼະ ຮອດກົງຕູນ ແຕ່ນີ້ໄປຫາບ້ານເຮົາຫັ້ນແຫຼະ. ກວ່າແລ້ວ ເດືອນກວ່າ. ປະມານນີ້ ຫາບ້ານແບງ. ບ້ານແບງພໍດີ. ສ່ຳບ້ານໜອງລອຍ ພີ່ນ້ອງເອີຍ ປະມານນັ້ນ. ຖ້າແຕ່ງໄປຫາພຸ້ນ. ຂີ່ໄປຫາບ້ານບ່າວຕູນ. ແຕ່ວ່າບ້ານບ່າວໂກນີ້ບໍ່ໄກເນາະ. ບໍ່ໄກດອກ ບ່າວໂກ ແນວກົງຕູນ ບ່າວໂກ ລີເຈືອງກົງຕູນ ໄກໆ ຂີ່ໄປຄາວດຽວກໍຮອດ. ກະເພິ່ນຊິປູກກາເຟເດ້. ອ້າຍກໍໄປມື້ເພິ່ນນັ້ນຊື່ ມື້ເມືອ. ກໍດຽວນີ້ກໍບໍ່ໄດ້ໄປ ພີ່ນ້ອງເອີຍເນາະ ເພາະວ່າໃຫ້ນ້ອງເມກເພິ່ນນັ້ນແຫຼະເບິ່ງ ເພິ່ນອັບເດດນັ້ນແຫຼະ ເພາະວ່າເພິ່ນໃຫ້ເພິ່ນຖ່າຍນະ ເພິ່ນກໍຖ່າຍ. ເຫັນຢູ່ ອ້າຍເມກລາວອັບເດດ. ແລ້ວກໍບ່າວໂກໄປຊ່ອຍ ບ່າວນຸ່ງກໍຄືເຫັນນັ້ນແຫຼະ ຄາວຽກ ວຽກເຮືອນນຳແດ່ເບິ່ງ ແລ້ວກໍແມ່ເຖົ້າ ຊິຖ່າຍແມ່ເຖົ້າເລີຍກໍດຸກໍບໍ່ໄດ້ພີ່ນ້ອງ. ເຮົາກໍຖ່າຍດົນໆເທື່ອໜຶ່ງນະ ແຕ່ລາວເຈັບແຕ່ດົນ. ເຈັບແຕ່ດົນນະ. ຍັງບໍ່ເຊົາ. ເຂົ້າໂຮງໝໍຊັ້ນ ສອງມື້ໄດ້. ສອງມື້ ສາມມື້ນີ້. ສອງມື້ ສາມມື້. ສອງສາມມື້ ຈັກຊິ ອາການຫຍັງ ອາການ ກະເພາະ. ກະເພາະເນາະ. ກະເພາະລຳໄສ້ອັກເສບ ຕາມໄປກວດຢູ່ເຊ. ແລ້ວມານີ້ກໍຈັກແນວໃດ ຍາກະເພາະເນາະ. ກະເພາະ ແລ້ວກະສັງ ເບົາຫວານຍາກສຸດ. ໂອ້ຍ ກະເພາະນີ້ແຫຼະຍາກ ເຮົາກິນເດ້. ກິນຫຍັງກໍຍາກ. ເວລາກິນນັ້ນກິນນີ້ ມັນກໍ ມັນຕ້ອງຜ່ານຫັ້ນນະ. ເຮົາກິນມັນກໍຜ່ານ ມັນກໍອັກເສບ ມັນກໍບາດ ພີ່ນ້ອງເອີຍ. ປົວຍາກ ປົວ ກະເພາະນີ້ແຫຼະ. ແຕ່ບ່າວນຸ່ງນີ້ຍັງກໍກະເພາະຄືກັນນະ ກິນຢາເດ້. ຢານີ້ ຢາສະໝຸນໄພ. ສະໝຸນໄພເລີຍຕະຫຼອດເດ້ບ່າວນຸ່ງກະ. ເຫັນອັນນັ້ນແມ່ເພິ່ນແຊັດມາຫາອ້າຍ ເພິ່ນວ່າອ້າຍບໍ່ໄດ້ຕອບ ເພິ່ນວ່າຊິສັ່ງມາສົ່ງຢາມາ ຢາ ແມ່ດິນບໍ່? ຍັງບໍ່ຈື່ຈັກ. ແມ່ດິນນັ້ນແຫຼະ ຢູ່ຊຽງໃໝ່. ແມ່ນ ຄືຊິແມ່ນນີ້. ເພິ່ນແຊັດມາ. ຢາກໄຫ້ແລ້ວບໍ່? ນັ້ນ ເມື່ອຍເລີຍເດ້. ດີເດ້ ຢູ່ນຳເຈົ້າດົນຊັ້ນນີ້. ດົນເລີຍພຸ້ນ. ດົນເຕີບແລ້ວ. ບໍ່ ຄັນຈະຈັບເລີຍນີ້ກະເຕັ້ນເລີຍເດ້. ຄັນໝົດມື້ຮັບຮອງເມື່ອຍ. ຈະເບິ່ງຕິ ຄົນເອົານະຊິເມື່ອຍ. ເຮົານີ້ແຫຼະເມື່ອຍ. ມັນຕ້ອງໄດ້ເຕັ້ນເລີຍນະ. ຈັກໜ່ອຍບໍ່ໄດ້ເຕັ້ນນະ ຈັກໜ່ອຍນະ. ບາຍເຂັມພີ່ນ້ອງເອີຍ ຖືກເຂັມ. ມື້ນີ້ເລີຍເນາະ. ວັນຈັນເດ້ມື້ ສາມເຂັມ. ໂອ້ໂຫ ສາມ ມື້ນັ້ນສັກສອງ ຍັງໄຂ້ສອງມື້. ມື້ນີ້ສາມນີ້ກໍຢ້ານ ໂອ້ ສາມມື້ ສີ່ມື້ຈັກ ໄຂ້ນະ. ເບິ່ງກ້ອງ ມັນເບິ່ງກ້ອງ. ເບິ່ງໝົດນະ. ເດີ ອອດໆແອດໆໄປເລີຍ. ເມື່ອຍຍ່າງແລ້ວບັດນີ້. ເມື່ອຍແລ້ວ. ໄປທຸກໄປ ສະບາຍດີບໍ່? ສະບາຍດີ ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີໄວ້. ໂອ້ຍ ເລີຍເນາະ. ຍິ້ມງາມ ຍິ້ມງາມ. ຍອມແບບໂຕນໄວດີ ແບບໂຕມັນຕຸ້ມໆ ມັນເປັນນະ. ຕອນນັ້ນເບິ່ງຍັງ ແບບວ່າໄວອີ່ຫຼີ. ມັນຍັງກິນອັນເດ້ ກິນນົມ. ຍັງກິນນົມຍັງອວບໆເດ້. ດີ ເພາະວ່າມັນເບິ່ງພາບເດ້. ມັນເບິ່ງເລີຍເດ້. ມັນເບິ່ງ ຖ່າຍແຕ່ເດັກນ້ອຍ ຈັກລົງໄດ້ຫຼືບໍ່ນີ້? ໄດ້ ເພາະວ່າຂ້ອຍກໍເຄີຍຖ່າຍນີ້. ແຕ່ວ່າເຮົາຖ່າຍເຮົາກະຫຼີກໆໜ້ອຍໜຶ່ງຫັ້ນນະ ເວລາມັນເຕັ້ນມັນຫຍັງເຮົາຈັບເດ້. ມັນເປັນແບບ AI ເນາະ. ມັນຢ້ານແຕ່ ເມື່ອຍແລ້ວເຕັ້ນນະ. ເມື່ອຍແລ້ວຈະ ຈົບຄລິບກ່ອນພີ່ນ້ອງເອີຍ. ເຈົ້າໜ້າທີ່ 20 ປາຍນະ. ເກັບຄຳຈຳ. ຊິໄປໃສຕໍ່? ວ່າຊິພາກັນໄປໃສ? ມາເອົາເງິນ ແລ້ວກໍໄປເຮືອນຕາກັບຍາຍ. ໂອ້ ມີຂ່າວດີ. ໂດຍ. ຈັກຄົນຊ່ອຍເພິ່ນ? ຜູ້ດຽວ? ແຕ່ຕອນນີ້ຍັງຜູ້ໜຶ່ງ ຜູ້ດຽວຊ່ອຍ. ອ້າຍແຂກເພິ່ນຊ່ອຍ. ມີແຕ່ນັ້ນບໍ່ທີ່ຊ່ອຍ? ສັງກະສີບໍ່? ສັງກະສີຕົວເກົ່າ. ສັງກະສີຕົວເກົ່າ. ມີແຕ່ຜ້າແອ້ມ ຜ້າແອ້ມ ກັບແປ້ນປູ ແປ້ນປູ ໄມ້ເສັ້ນ. ໂດຍ. ແຕ່ວ່າຍັງ ຂອງຄົວນຳແດ່ບໍ່? ໂດຍ ມື້ນີ້ພານ້ອງເພິ່ນໄປມ້າງແລ້ວມື້ນີ້. ໄປມ້າງອອກທາງໜ້າ ແລ້ວກໍຄິດໄລ່ນະ ແລ້ວກໍໂທຫາເພິ່ນ ເພິ່ນວ່າ. ໂອ້ຍ ມ້າງນີ້ເພິ່ນຊິນອນໄດ້ ໜາວເດ້. ຫັ້ນແຫຼະ ມ້າງແລ້ວກໍຄິດໄລ່ ແລ້ວກໍ ເອົາ ຄິດໄລ່ເລີຍກໍໄດ້ ເຮືອນເທົ່າໃດ 2 ຄູນ 2 ແມັດ 5 ຄູນ 3 ແມັດບໍ່ ເຮືອນລາວ ແຕ່ບ່າວນົງເຮັດແຕ່ກີ້ເພິ່ນວ່າ ເຮັດກັບພີ່ນ້ອງເພິ່ນ ຫົກເສົາ. ຫົກເສົາຫັ້ນແຫຼະ ແຕ່ວ່ານ້ອຍໆນະ ບ່າວນົງເຮັດແຕ່ກີ້ ເຮັດຊ່ອຍເພິ່ນ ເກັບ. ຫັ້ນແຫຼະ ເພິ່ນໃຫ້ມ້າງຕົວຄອກໄກ່ຫັ້ນນະ. ມ້າງອອກ ທາງໜ້າຄອກໄກ່ ແຕ່ວ່າເຮືອນໃຫຍ່ຫັ້ນຍັງແບບປິດນອນກ່ອນ ວ່າຈັກມື້ໜຶ່ງສອງມື້ ເພິ່ນວ່ານັ້ນນະ. ເພາະວ່າເພິ່ນບໍ່ແມ່ນຊິມີຮີດຫຍັງດອກ ເຮັດຕອນໃດກໍໄດ້ນະ. ຮີດຫຍັງບໍ່ມີ ກັບໄປຖາມມື້ວານນີ້ບໍ່ມີຫຍັງ ພຽງວ່າມີເງິນ ມີເງິນຊື້ໄມ້ຊື້ຕອກແລ້ວກໍເຮັດເລີຍພີ່ນ້ອງ. ແມ່ນ. ໄປເຮັດເບິ່ງ ບັດອ້າຍຊິໄປນຳຫຼັງນະ. ໂດຍ. ເພາະວ່າຊິຍັງຊິນັ້ນພີ່ນ້ອງເອີຍເນາະ ຍັງເບິ່ງແມ່ເຖົ້ານີ້ກ່ອນ. ຫັ້ນ ໄຫ້ແລ້ວ ເມື່ອຍແລ້ວ. ເມື່ອຍ ເອີ້ນແມ່ໄວ້ ເອີ້ນແມ່ໄວ້ ເອີ້ນແມ່ເບິ່ງ ແມ່ເອີຍ. ເມື່ອຍເດີນີ້ເດີ. ຄືວ່າດົນເຕີບເດ້ພີ່ນ້ອງເນາະ ຢູ່ນຳນ້ອງບຸດສະບາເພິ່ນ ຄັນຢູ່ນຳບ່າວນົງນີ້ ວ້າຍ ໄຫ້ແລ້ວ. ຫັ້ນ ເອີຍ ໄຫ້ເດ້ ຢ່າໄຫ້. ໄປ ຈົບຄລິບກ່ອນມື້ນີ້. ບາຍບາຍ. ບາຍບາຍ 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 ບາຍ ບາຍບາຍ ບາຍ. ໄປ ເມື່ອຍເດ້ ເມື່ອຍເດ້. ເມື່ອຍແລ້ວ ໄປພີ່ນ້ອງ ດຽວວ່າສາຍກາຊິຈົບຄລິບໄປກ່ອນພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າ ກັບນ້ອງບຸດສະບາ ຫຼືວ່າຊິໄປຫາທາງຕາກັບຍາຍພີ່ນ້ອງເອີຍ. ມີແຕ່ພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ບ່າວໄຊຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ລ່ຳໃຫ້ລວຍໝົດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.